ພີ່ນ້ອງ ອັນນີ້ກໍບໍ່ຮູ້ຄືກັນວ່າໝາກອີ່ຫຍັງ ເມັ້ນມາບອກແດ່ເດີ ກໍໄດ້ກິນອີກແລ້ວເນາະ. ອ້າຍຈີຊັນເອົາມາໃຫ້ກິນ ບໍ່ຮູ້ຄືກັນວ່າໝາກອີ່ຫຍັງພີ່ນ້ອງ. ນີ້ແກະກະ ນີ້ ຟັງສຽງ ຟັງສຽງ ນີ້ ວ້າວ ກາບມັນຈະປະມານນີ້ເດີ ນີ້ເຫັນບໍ່? ບໍ່ຮູ້ຄືກັນວ່າໝາກຫຍັງ ດຽວນ້ອງອອງຊິຊີມເບິ່ງມັນຊິແຊບບໍ່. ນີ້ ອ້າຍຈີຊັນມາລອງຊີມເບິ່ງແມ່ອອງບໍ່? ນ້ອງອອງກໍຊີມເບິ່ງ ນວນມັນຄ້າຍໆຄືໝາກໝີ່ແໝ. ກາບມັນພີ່ນ້ອງ ຄ້າຍໆຄືຫຍັງວະ? ຮະ ເຫັນບໍ່ ໄດ້ກິນອີກແລ້ວພີ່ນ້ອງ ແຕ່ລະມື້ນະ. ແຊບເນາະ. 2 ໂລ. ນີ້ ນີ້ ເອົາໝາກມັນສອງໄມ້ເພິ່ນເບິ່ງແດ່ຄັບ. ນີ້ລະພີ່ນ້ອງ ບ້ານເຂົາເຈົ້າເອີ້ນໝາກອີ່ຫຍັງນີ້? ຄັກແລ້ວ ແຊບ ກອບຂະໜາດນີ້ເລີຍເຫາະ? ອັນເຮົາເຄີຍກິນມັນບໍ່ກອບເນາະ ແລ້ວກໍເນື້ອໜ້ອຍເນາະ. ເນາະ ຄືບໍ່ເປັນແນວນີ້ວະ? ອັນນີ້ເນື້ອຫຼາຍ. ເອົາເນາະ ແຊບ ຜູ້ໃດເຄີຍກິນນະ ງາມເນາະ. ໄດ້ກິນທຸກໝາກເຫັນບໍ່? ນ້ອງອອງແຕ່ລະມື້ ອ້າຍຈີຊັນຈະມັກເອົາຊື້ມາແລ້ວໃຫ້ນ້ອງອອງຊີມທຸກເທື່ອພີ່ນ້ອງ. ເອົາຫຍັງມາກໍໃຫ້ຊີມເນາະ ແບບອ້າຍຈີຊັນບໍ່ເປັນຄົນຂີ້ຖີ່ນະ ເອົາມາໃຫ້ກິນ.